ກັນສອງຄົນ ເປັນຜູ້ໃຫຍ່ລະ ແຕ່ລະມື້ແຕ່ລະວັນນີ້ພາກັນຫາແນວນີ້ແຫຼະເນາະ. ໂດຍ ຫາແບບນີ້ແຫຼະ ໄປວັນໆນີ້ແຫຼະ. ບໍ່ໄດ້ເງິນຊື້ອັນແນວກິນ ກິນກັບເຂົ້າ ແບບຊື້ໝີ່ຊື້ໄຂ່ມາຕົ້ມມາທອດ. ແຕ່ລະປີໄດ້ເຂົ້າຈັກສອບ? ແຕ່ລະປີບາງທີກະສູງສຸດກະໄດ້ 20 ສອບ ບາງທີກະບໍ່ໄດ້ຫຼາຍ ໄດ້ 10 ປາຍ. ກຸ້ມກິນຢູ່ບໍ່ລະ? ບໍ່ກຸ້ມ. ບໍ່? ໂດຍ. ຮອດເດືອນໃດ? ເດືອນ 5 ເດືອນ 6 ກະໝົດ ບາງທີກະເດືອນ 7 ຄັນໄດ້ຮອດ 20 ສອບ. ເດືອນ 7 ຊິອອກກະໝົດແລ້ວ. ບໍ່? ໂດຍ. ຖ້າສົມມຸດວ່າມັນເບິດ ໃນຊ່ວງທີ່ຈະລົງລຳໄຮ່ລຳນານີ້ ເຮົາຊິໄປຫາໃສຊະເຂົ້ານ້ຳ? ຢືມແມ່ເຖົ້າກິນ ໄປຫາຢືມ. ຢືມກູ້ເຂົາເຈົ້ານີ້? ໂດຍ. ຖ້າວ່າຕົວເອງ ຖ້າວ່າບໍ່ຢາກແທນເຂົ້າກໍໄປດຳຊ່ອຍ ຢາກໄປເຮັດຊ່ອຍເພິ່ນ. ໂອ້ ເຮັດຊ່ອຍເພິ່ນຈົນເພິ່ນແລ້ວ. ບໍ່? ຍາມດຳຍາມກ່ຽວ ແບບນີ້ກໍໄດ້. ຖືວ່າ ມາພີ່ນ້ອງ ພາບກໍຊິມືດໆແດ່ເດີພີ່ນ້ອງເດີ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ກັບບ່າວຕູນໃນຄລິບນີ້ ກໍພໍດີທາງບ່າວຕູນຊິເຂົ້າມາຫາທາງນ້ອງເພິ່ນເນາະ ທີ່ຢູ່ນຳກັນສອງຄົນ ທີ່ທາງບ່າວດີກັບລຸງເຮີມໄດ້ເຂົ້າມາຫາທາງນ້ອງເພິ່ນມື້ວານນີ້ກໍໄດ້ພີ່ນ້ອງ. ເຊິ່ງເຫັນແລ້ວກະພີ່ນ້ອງຫຼາຍຜູ້ຫຼາຍຄົນເພິ່ນກໍໃຫ້ຄວາມສົນໃຈຫຼາຍເນາະ. ກະພໍດີທາງບ່າວຕູນໄດ້ມີໂອກາດເຂົ້າມາຢ້ຽມຢາມຖາມຂ່າວວ່າຊັ້ນຊະ. ພາບກໍຊິມືດໆແດ່ພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆເນາະ. ກໍພໍດີໄດ້ເຂົ້າມາຫາທາງນ້ອງເພິ່ນນີ້ກະສາມຄົນພີ່ນ້ອງ ທັງບ່າວຍາວ ນ້ອງນິວນຳແດ່ເນາະ ພາກັນມາຊ່ວງທ່ຽງໆວ່າຊັ້ນຊະ ແລ້ວເຂົ້າໄປຢ້ຽມຢາມເບິ່ງນ້ອງເພິ່ນກ່ອນ. ເປັນອີກຄອບຄົວໜຶ່ງວ່າຊັ້ນຊະພີ່ນ້ອງ ເຊິ່ງແບບວ່າຂະຫຍັນເນາະ ຫາແຍ່ໄຂ່ມົດແດງຂາຍ ຂາຍທຸກຢ່າງວ່າຊັ້ນຊະ ທີ່ມັນໄດ້ເງິນໄດ້ຄຳ ແລ້ວກະຈຸນເຈືອຄອບຄົວວ່າຊັ້ນຊະເນາະ. ກະໜ້າສະໜັບສະໜູນທາງນ້ອງເພິ່ນນີ້ກໍໄດ້ ຊື່ນຊົມໄດ໋ ທາງບ່າວຕູນ ແບບວ່າອາຍຸສ່ຳນີ້ຫັ້ນນະພີ່ນ້ອງ ນ້ອງສ່ຳນີ້ ແລ້ວກ້າຂາຍ ກ້າຫາເງິນຫາຄຳຫັ້ນນະ ແບບບໍ່ຈັກອາຍຫັ້ນນະເນາະ. ບ່າວຕູນສະໜັບສະໜູນແນວນີ້ພີ່ນ້ອງ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນ ຢູ່ພີ້ແຫຼະພີ່ນ້ອງ ຢູ່ບ້ານນາຄຳໃຕ້ເນາະ ກະບໍ່ໄກກັນກັບນ້ອງນ້ອຍ ທາງນ້ອງນ້ອຍເພິ່ນທີ່ວ່າເຈາະນ້ຳນັ້ນແຫຼະພີ່ນ້ອງເນາະ. ກະຊິມືດໆແດ່ພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆເນາະ. ລົມມື້ນີ້ກະໜາວແທ້ໜາວວ່າ ເຢັນແທ້ໆ. ດຽວເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງ ຖາມຄວາມເປັນໄປເປັນມາເພິ່ນກ່ອນວ່າເປັນຈັ່ງໃດມາຈັ່ງໃດ ຄືຈັ່ງວ່າໄດ້ຢູ່ນຳກັນສອງຄົນເນາະ ທັງນ້ອງເພິ່ນນີ້ກໍໄດ້ ໂອ້ຍ ພາບພີ່ນ້ອງເອີຍ ຈັ່ງບໍ່ໄດ້ຫູໄດ້ຕາເນາະ ໜ້າລຳເທົ່າໃດແຮງມືດຢູ່ ໂພດໂພພີ່ນ້ອງ. ໄປ ນີ້ພຸ້ນແຫຼະ ນີ້ກໍໝ່ອງພັກໝ່ອງເຊົາເພິ່ນ ຢູ່ນີ້ແຫຼະພີ່ນ້ອງເນາະ. ດຽວເຂົ້າໄປຖາມໄຖ່ທາງນ້ອງເພິ່ນກ່ອນເດີພີ່ນ້ອງເດີເນາະ. ໄປ ບັນຍາກາດພີ່ນ້ອງເອີຍ ໜາວເຢັນເຢືອກໆເນາະ. ພີ່ນ້ອງຝັ່ງໄທເພິ່ນກໍວ່າ ໂອ້ຍ ເຢັນຄືກັນເດີບ່າວຕູນເດີ ວ່າຊັ້ນເນາະ. ໜາວແທ້ໆ ວ່າຊັ້ນ ບໍ່ຕ່າງກັນວ່າ ໜຶ່ງ ເຊິ່ງແບບວ່າມັນ ຊິວ່າຈັ່ງໃດພີ່ນ້ອງ ຢູ່ທາງບ້ານເຮົານີ້ກະຊິເຂົ້າເດືອນ 3 ແລ້ວເດ້ ເດືອນ 3 ລາວແຫຼະ ອີກບໍ່ດົນນີ້ກະປະມານທິດປາຍນີ້ກະຮອດແລ້ວ ເດືອນ 3 ອອກໃໝ່ 3 ຄ່ຳ ແລ້ວກະຊິມີງານບຸນງານເປີດປະຕູເລົ້າ ຫຼືວ່າເປີດປະຕູເລົ້າເຂົ້າເນາະ ເອົາເຂົ້າມາຕຸ້ມມາໂຮມກັນ ແລ້ວກະ ໂອ້ຍ ພີ່ນ້ອງເອີຍ ກະຖືວ່າເປັນອີກຮີດຄອງປະເພນີໜຶ່ງບ້ານເມືອງເຮົາເນາະ ກະຊິມີກັນທຸກໆປີວ່າຊັ້ນຊະ. ເອົາ ກະມາຮອດຈອດເຖິງ ນີ້ກະເປັນໝ່ອງຫຼັບໝ່ອງນອນ ຫຼືວ່າ ທີ່ພັກອາໄສ ທັງເຮືອນຊານຂອງນ້ອງເພິ່ນ ກໍມາຮອດແລ້ວພີ່ນ້ອງ ກໍ ປາດໂທ້ ຄືຈັ່ງວ່າຄັກແນ່ເດ້ພີ່ນ້ອງເອີຍເນາະ ລົມໜາວບໍ່ເຢັນບໍ່ໂທບໍ່ອັນນີ້ ໂອ້ຍ ເຢັນຈ້ອຍໆ ສະບາຍດີ ພາກັນຢູ່ສອງຄົນນີ້ບໍ່ລະ? ໂດຍ. ມາແຕ່ແຍ່ໄຂ່ມົດແດງບໍ່ ເມື່ອເຊົ້ານີ້ນະ? ໂດຍ. ໄປແຍ່ທາງໃດນະ? ໄປແຍ່ຢູ່ໂຄກ. ແຍ່ຢູ່ໂຄກພຸ້ນ. ໂດຍ. ໂອ້ ເອົາ ລະບ່າວ ໜີບໄມໃຫ້ລະບ່າວແດ່ ບີບ ໂອເຄ ມົດແດງກໍຍັງມີຫຼັກຖານຢູ່ພີ່ນ້ອງ ມື້ນີ້ໄຕ່ງອມງອມໃນເສື້ອເພິ່ນນີ້ ໂຕນີ້ຍັງຄັກຄົບ ມັນຕາຍຄາຄໍເສື້ອເລີຍ. ໂດຍ. ໂອ້ຍ ທັງອີ່ຫຼ້າຊື່ນ້ອງຂວັນບໍ່? ໂດຍ. ຄົນໃດຊື່ນ້ອງຂວັນ? ຄົນນີ້. ບໍ່ ທັງນ້ອງເດ້? ນ້ອງອ້ອ. ນ້ອງອ້ອ. ໂດຍ. ນ້ອງຂວັນ ຂວັນໃຈ FC ຄັກໆ ບາດນີ້ ໂດຍ ເນາະ ຊື່ນ້ອງຂວັນ. ຈັກປີເຈົ້ານາງ? 17 ປີ. 17 ປີແລ້ວ. ໂດຍ. ທັງເຈົ້າເດ້? 13 ນ້ອງ 13 ປີ. ທັງນ້ອງ. ໂດຍ. 17 ປີ ຢູ່ນຳກັນສອງຄົນ? ໂດຍ ຢູ່ນຳກັນສອງຄົນ. ທັງພໍ່ແມ່ເຈົ້າໄປໃສຊະລະ? ໄປຫາເງິນ. ໄປຫາເງິນ. ໂດຍ. ໄປເຮັດງານຢູ່ຝັ່ງໄທບໍ? ໄປເຮັດງານຢູ່ຝັ່ງລາວ ໄປເກັບໝາກກາເຟຢູ່ປາກເຊ. ໂອ້ ຢູ່ປາກເຊພຸ້ນ. ໂດຍ. ເພິ່ນໄປແຕ່ດົນລະບໍ່? ໄປໄດ້ເດືອນປາຍແລ້ວ. ເດືອນປາຍແລ້ວ. ໂດຍ. ມີແຕ່ເຈົ້າກັບນ້ອງນີ້ຢູ່ບ້ານ. ໂດຍ. ພໍ່ກັບແມ່ເພິ່ນໄປເຮັດວຽກພີ່ນ້ອງ ຫຼືວ່າ ໂດຍ ໄປທຳງານນັ້ນແຫຼະເນາະ ຢູ່ປາກເຊ ທາງບ້ານນ້ອງມີກພຸ້ນແຫຼະ ລົງໄປທາງພຸ້ນ. ທາງເຈົ້າກໍບໍ່ຢາກລົງນຳເພິ່ນບໍ່? ຢາກລົງຢູ່ ແຕ່ບໍ່ມີຜູ້ຢູ່ເຮືອນ. ບໍ່ມີຜູ້ເຝົ້າເຮືອນ. ໂດຍ. ນີ້ແຫຼະເຮືອນຊານເຈົ້າເນາະ. ໂດຍ. ອໍ ຢູ່ນຳກັນສອງຄົນພີ່ນ້ອງເອີຍ. ທາງລະບ່າວຊື່ບ່າວຕູນເດີ. ໂດຍ. ກໍໄດ້ເຂົ້າມາຫາທາງນ້ອງເພິ່ນຄັ້ງແລກນີ້ແຫຼະພີ່ນ້ອງ. ໂດຍ. ກະເຫັນທາງບ່າວດີກັບລຸງເຮີມລະມາມື້ຄືນນີ້ກໍໄດ້ ພົບພໍ້ເພິ່ນ ຈັ່ງໃດມາຈັ່ງໃດ ຄືຈັ່ງອັນນັ້ນ ໄດ້ມານັ່ງໂອ້ລົມກັນມື້ຄືນນີ້. ທາງລະບ່າວເພິ່ນເຈີເຈົ້າຢູ່ໃສລະ? ຢູ່ຮ້ານຂາຍເຄື່ອງ. ຮ້ານຂາຍເຄື່ອງ. ໂດຍ. ຂາຍເຄື່ອງຢູ່ໃສ? ຢູ່ກຸ່ມ ຮ້ານຂາຍເຄື່ອງຢູ່ກຸ່ມ. ບໍ່? ໂດຍ. ເພິ່ນກໍເລີຍເຂົ້າມາເບິ່ງ. ໂດຍ. ທາງນ້ອງເພິ່ນກໍເວົ້າຈາດີພີ່ນ້ອງເອີຍເນາະ. ທາງນ້ອງໄດ້ຮຽນຢູ່ບໍ່? ຮຽນ. ຮຽນຢູ່. ໂດຍ. ຈົບ ປໍ ໃດລະ? ອອກແລ້ວ ຕອນນີ້ບໍ່ໄດ້ຮຽນ. ແຕ່ກ່ອນນະນະ? ແຕ່ກ່ອນນະ ຮຽນຮອດຫ້ອງ ປໍ 3 ແລ້ວອອກ. ຫ້ອງ ປໍ 3 ແລ້ວອອກ. ໂດຍ. ທາງເຈົ້າເດ້? ຮອດມັດທະຍົມ. ຮອດມັດທະຍົມ. ໂດຍ. ກໍໄດ້ອອກ. ເປັນຫຍັງຈຶ່ງພາກັນອອກ? ນ້ອງຍັງບໍ່ໄດ້ອອກ. ທາງຜູ້ນ້ອງນີ້ຍັງຢູ່? ໂດຍ ຍັງຮຽນຢູ່. ແຕ່ເຈົ້ານັ້ນອອກແລ້ວ. ໂດຍ. ເປັນຫຍັງຈຶ່ງອອກເຈົ້າ? ອອກເອົານ້ອງ. ອອກມາເອົາອີ່ຫຼ້າເພິ່ນນີ້ ຫຼືວ່າແນວໃດ? ນ້ອງຜູ້ຫຼ້າ. ມີນ້ອງຜູ້ຫຼ້ານຳ? ໂດຍ. ໃສຊະນ້ອງຜູ້ຫຼ້າເຈົ້າ? ໄປນຳແມ່. ລົງນຳແມ່ແລ້ວ. ໂດຍ. ອ້າຍຖາມແດ່ ຖ້າເຈົ້າມີເອື້ອຍນ້ອງນຳກັນຈັກຄົນ? ລວມທັງໝົດທັງພໍ່ແມ່ກະມີຫ້າຄົນ. ຫ້າຄົນ. ໂດຍ. ຊິເວົ້າງ່າຍໆນີ້ ເຈົ້າເປັນລູກກົກໝູ່ບໍ່? ໂດຍ. ຄົນທີສອງນະແມ່ນຜູ້ນີ້. ໂດຍ. ອີກຄົນທີສາມນະແມ່ນໄປນຳພໍ່ກັບແມ່ເຈົ້າ. ໂດຍ. ໂອ້ ຈັກປີແລ້ວພຸ້ນນະ? 8 ປີ. 8 ປີ. ໂດຍ. ແປດຫຼືເກົ້າ? 8 ປີ. ຖືວ່າລວມກັນທັງພໍ່ທັງແມ່ນີ້ກໍແມ່ນຫ້າຄົນເນາະ. ໂດຍ. ແຕ່ຜູ້ນັ້ນລົງໄປນຳແມ່ວ່າຊັ້ນພີ່ນ້ອງ ເຫຼືອແຕ່ທາງນ້ອງເພິ່ນສອງຄົນ. ໂດຍ. ເນາະ ແຕ່ລະມື້ກໍໄປຫາແຍ່ໄຂ່ມົດແດງນີ້ບໍ່? ໂດຍ. ບາງມື້ກໍໄປຂຸດກະປູ. ຂຸດກະປູ. ໂດຍ. ໄດ້ມາແລ້ວກໍຂາຍຊິບໍ່ລະ? ໂດຍ. ໂອ້ ໄດ້ມາແລ້ວກໍຂາຍ. ຂຸດກະປູ ຂຸດກົບ ຂຸດຂຽດນີ້ແຫຼະເນາະ. ໂດຍ. ມື້ວານນີ້ຄືເຫັນຂາຍໝາກເຊີຣີ ຈະປູກໝາກເຊີຣີບໍ່? ຂາຍໃຫ້ນ້າສາວ. ຂາຍໃຫ້ນ້າສາວຊື່. ໂດຍ. ນຶກວ່າເຈົ້າປູກໝາກເຊີຣີນຳຊະດອກ. ບໍ່ໄດ້ປູກ. ລະບ່າວຊິມາຊື້ຊ່ອຍ. ບໍ່ມີໝາກເຊີຣີຂາຍ ຂາຍໃຫ້ນ້າສາວຊື່ໆ. ໄປຂາຍໃຫ້ເພິ່ນ. ໂດຍ. ເພິ່ນໃຫ້ຢູ່ບໍ່? ໃຫ້. ໃຫ້ເທົ່າໃດ? ໃຫ້ 20 ພັນ. ໃຫ້ 20 ພັນ. ໂດຍ. ຂາຍຊ່ອຍເພິ່ນຊິບໍ່ແຕ່ລະມື້ກໍໄດ້? ໂດຍ. ນອກຈາກວ່າບໍ່ມີເຄື່ອງມີຂອງເຮົາຫັ້ນໃດ. ໂດຍ. ກໍດີແລ້ວພີ່ນ້ອງເນາະ ກໍຖືວ່າຂະຫຍັນ. ວ່າຊັ້ນຊະແຫຼະ ແບບຈັກຫາເງິນຫາຄຳຫັ້ນນະ ແລ້ວແບບລ້ຽງຊີບເຈົ້າຂອງວ່າຊັ້ນຊະ. ໂດຍ. ເນາະ. ໂດຍ. ບໍ່ອາຍບໍ່ລະ? ບໍ່. ບໍ່ອາຍ. ໂດຍ. ບາງຄົນນີ້ອາຍເດ້ ໃນການຄ້າການຂາຍນີ້ ບໍ່ຢາກເວົ້າ ບໍ່ຢາກວ່າ ຢາກອາຍແຂກຄົນວ່າຊັ້ນ. ໂດຍ. ເນາະ ແຕ່ທາງນ້ອງນີ້ບໍ່ເນາະ. ໂດຍ ບໍ່ ບໍ່ອາຍ. ດີ ຊິນແລ້ວ ຊິນແລ້ວເນາະ. ໂດຍ. ຂາຍແຕ່ນ້ອຍພຸ້ນຈັງ. ໂດຍ ຂາຍແຕ່ນ້ອຍ. ກະດີເນາະ ເປັນແມ່ຄ້າຊາວຂາຍ ໃຫຍ່ມາເພື່ອອະນາຄົດຂ້າງໜ້າ. ໂດຍ. ມັກໃນການຄ້າການຂາຍ ແລ້ວມັນກະຊິສະດວກສຳບາຍ ຊິງ່າຍນະພີ່ນ້ອງ ເພາະວ່າໜຶ່ງມາເຮົາມັນເຄີຍແຕ່ນ້ອຍເນາະ. ໂດຍ. ແລ້ວກະບໍ່ອົດຕາຍວ່າຊັ້ນຊະເນາະ. ໂດຍ. ຮຽນເອົາ ຮຽນເອົາເນາະ. ເອົາ ດຽວທາງບໍ່ຕູນວົນມາຖາມອີກຈັກໜ້ອຍໜຶ່ງ ບາດນີ້ເລື່ອງເຮືອນເລື່ອງຊານນີ້ກໍໄດ້ເນາະ. ໂດຍ. ອັນເສົານັ້ນນະກໍເປັນຂອງເຈົ້າບໍ່ລະ? ໂດຍ. ທາງພໍ່ກັບແມ່ຫາ. ໂດຍ. ດິນດອນຕອນຫຍ້າ ອັນບໍລິເວນແຖວນີ້ນັ້ນ ຮົ້ວອ້ອມໄວ້ນີ້ ເປັນຂອງເຈົ້າເອງບໍ່? ໂດຍ ມີແຕ່ຄ່າຄັນໜອງນີ້ໄປຫາກົກງິ້ວຫັ້ນ ແລ້ວມານີ້ ແຕ່ຄັນໜອງຂອງແມ່ໃຫຍ່. ໃສ ຂອງເຈົ້າຮອດໃສ? ແຕ່ຄ່າຮົ້ວນີ້ເດ້. ລັກຮົ້ວອັນໂຕນີ້? ໂດຍ ນີ້ຮົ້ວຄັນໜອງນີ້. ຄັນໜອງນີ້? ໂດຍ. ໂອ້ ບໍ່? ໂດຍ. ຟາກໜອງໄປທາງນັ້ນ ແລ້ວເປັນຂອງແມ່ໃຫຍ່ເຈົ້າ? ໂດຍ. ແລະຂອງເຈົ້ານີ້ຟາກມານີ້? ໂດຍ. ເປັນຂອງເຈົ້າເອງ? ໂດຍ. ເປັນມູນມັງທາງໃດ ທາງແມ່ເຈົ້າບໍ່ ຫຼືວ່າທາງພໍ່ເຈົ້າ? ທາງແມ່. ທາງແມ່. ໂດຍ. ກໍຖືວ່າບໍ່ກວ້າງບໍ່ຮອມພີ່ນ້ອງເນາະ ກໍພໍໄດ້ຫຼົມເຮືອນຫຼົມຊານ ປຸກເຮືອນປຸກຊານກໍໄດ້ ເລາະໄປຫັ້ນແຫຼະ ແລ້ວກໍເລາະ ເລາະ ເລາະ ເລາະມານີ້ເນາະ. ໂດຍ. ອອກມານີ້ ອັນນີ້ເປັນໄມ້ທີ່ຈະຕຽມໄວ້ເຮັດເຮືອນນີ້ບໍ່? ໂດຍ. ພໍ່ແມ່ເຈົ້າຫາໄດ້ຈັກປີແລ້ວລະ? 2 ປີແລ້ວເສົານະ. ເສົານີ້ 2 ປີແລ້ວ. ໂດຍ. ພາລາວບ່າວໄປເບິ່ງແດ່ປະ. ຢູ່ນີ້ ໂອ້ ເສົາດິນເດ້ນີ້ເນາະ. ໂດຍ. ຄັກໆໆໆ ຫາໄດ້ 2 ປີແລ້ວ. ໂດຍ. ແຕ່ຍັງບໍ່ມີເງິນຕັ້ງເທື່ອ. ຍັງບໍ່ມີເງິນຕັ້ງເທື່ອ. ໂດຍ. ຈັກເສົານີ້? 15. 15 ເສົາ. ໂດຍ. 15 ຕົ້ນ. ໂອ້ ຍາວໄປພຸ້ນ ແລ້ວກໍສວຍລົງມານີ້ເນາະ. ໂດຍ. ອັນນີ້ກໍເປັນໄມ້ເຄື່ອງເຮືອນໂຕນີ້ເນາະ. ໂດຍ. ຊຸດໂຕນີ້ກໍໄດ້. ໂອ້ ຜັກຫຍ້າຂ້າຫຸ່ນນີ້ກໍຕຽມພ້ອມພີ່ນ້ອງ. ໂດຍ. ໂອ້ ແຕ່ວ່າເຫຼັກໃຫຍ່ຄັກເນາະ. ໂດຍ. ໄດ້ການ ໄດ້ການພີ່ນ້ອງເອີຍ ຖືວ່າແຂງແຮງວ່າຊັ້ນຊະ. ເສົາເທົ່າໃດນີ້? ບໍ່ຮູ້. ທາງພໍ່ເຈົ້າຫາ ເຈົ້າ ພໍ່ເຈົ້າຊື້ບໍ່? ໂດຍ. ພໍ່ກັບແມ່ຊື້. ພໍ່ກັບແມ່ຊື້. ໂດຍ. ທີ່ລາວລົງຈາກບ້ານຈາກເມືອງຈາກລູກໄປນີ້ກະຍ້ອນນີ້ແຫຼະເນາະ. ໂດຍ ຍ້ອນເຮືອນ. ເລື່ອງເຮືອນຊານນີ້ແຫຼະ ສຳຄັນເລີຍແຫຼະພີ່ນ້ອງເອີຍ. ໂດຍ. ມີໄຟບໍ່ເອີຍ? ມີຢູ່ເນາະ. ໄຟນີ້ຕໍ່ມາໃສລະ? ເອົາປລັກໄຟນຳເພິ່ນໃຫ້. ໄປ ຢູ່ລຸ່ມກໍມີ ຢູ່ລຸ່ມກໍມີ. ໄຟນີ້ຕໍ່ມາໃສນາງ? ຕໍ່ຈາກເຮືອນແມ່ເຖົ້າ. ຕໍ່ຈາກເຮືອນແມ່ເຖົ້າ. ໂດຍ. ພຸ້ນບໍ່? ໂດຍ. ອໍ ເອົາ ກະພີ່ນ້ອງເນາະ ກະບໍ່ແມ່ນໄຟເຈົ້າເອງບໍ່? ບໍ່. ອັນນີ້ກໍເປັນໄມ້ເພິ່ນ ຖືວ່າອີກສ່ວນໜຶ່ງວ່າຊັ້ນຊະເນາະ ເຄື່ອງເຮືອນວ່າຊັ້ນຊະນີ້. ຕົວນີ້ໄດ້ຈັກປີແລ້ວນີ້ລະ? ປີນີ້. ປີນີ້ບໍ່? ໂດຍ. ອໍ ນີ້ພີ່ນ້ອງ ປູກຜັກລາວກໍ ປາດໂທ້ ມີຜັກສະຫຼັດ ມີຜັກນັ້ນນີ້ເນາະ. ໂດຍ. ຄົບເບິດເລີຍ. ໂດຍ. ໂອ້ ໄດ້ການ ໄດ້ການ ຂະຫຍັນໄດ໋ນ້ອງເພິ່ນທັງສອງກໍໄດ້ ປູກພໍໄດ້ກິນເນາະ. ໂດຍ. ດີແລ້ວ ດີແລ້ວ. ໄມ້ຕົວນັ້ນເປັນໄມ້ປະເພດໃດ ພວກຄືພວກຂາງບໍ່? ຖືວ່າ ໂດຍ ຄ່ອຍຫານະ ລາວກໍໄດ້ເນາະ. ໄປຍ່າງລະ ພາລາວບ່າວໄປເບິ່ງນີ້. ເລາະເບິ່ງກ່ອນພີ່ນ້ອງ. ນີ້ກໍເປັນບ່ອນຫຼັບບ່ອນນອນເພິ່ນລະ ກໍຖືວ່າເຮືອນກໍວ່າໄດ້ນະ ຢູ່ໃນນີ້ນະ. ສ້າງໃຫ້ມັນເຕັມເດີ. ເຕັມຢູ່. ຫື? ໂດຍ. ສ້າງໃຫ້ເຕັມ. ໂອ້ ຕາຍ ຕົກໃຈເດ້ ມາແຕ່ໃສນີ້ນາງ? ນົກອຽງບໍ່ນີ້? ໂດຍ ໂດຍ. ອຽງ ອຽງ ອຽງ. ໂອ້ ບໍ່ຢ້ານຄົນເນາະ. ບໍ່ໄດ້ ຢ້ານລ້ຽງມາແຕ່ນ້ອຍພຸ້ນເດ້. ຈັບກໍໄດ້ແລ້ວນະ. ອ່ານ ອ່ານ. ຍັງເວົ້າບໍ່ໄດ້ ເນາະ ເຊື່ອງເດ້ເຮີ້ຍ. ບໍ່ ຄະແນນຄຸບເລີຍໄດ້ຢູ່. ນົກເຈົ້າບໍ່ນະ? ບໍ່ ນົກເຂົາ. ນົກເຂົາ. ນົກເຂົາ ບໍ່ແມ່ນນົກເຮົາ. ໂດຍ. ນົກແມ່ໃຫຍ່. ນົກແມ່ໃຫຍ່ ມາຫຼິ້ນນຳບໍ່? ໂດຍ. ໂອ້ ຍາວຄັກກະດີເນາະ. ຊາກແບັດກ່ອນພີ່ນ້ອງເອີຍ. ໂດຍ ຊາກຖ້າ ຊາກຖ້າເດີ. ໂດຍ. ໄປເບິ່ງ ເບິ່ງໄປ ຄືຍາວຄັກແທ້ນີ້. ປໍ ຈັກແມັດເລີຍເນາະເຮີ້ຍ. ແໜ້ນໜາ ບໍ່ເວົ້າເຖິງເລີຍໂຕນີ້ ຄັກ ຄວາມແໜ້ນໜານີ້ ໄມ້ຊົ່ວດຽວເລີຍເດ້ນີ້ນະ. ປາດໂທ້ ປີນີ້ບໍ່ໄມ້ໂຕນີ້ກໍໄດ້? ໂດຍ. ອາຫູ ຈັກແມັດເລີຍນີ້? ບໍ່ຮູ້ ເນາະ ຍາວຄັກອີ່ຫຼີນີ້. ເບິ່ງພີ່ນ້ອງ ຮະ ຂຸນທອງ ບໍ່ແມ່ນ ບໍ່ຍາວ ບໍ່ແມ່ນ. ຖ້າວ່າປຸກເຮືອນປຸກຊານກໍແມ່ນ ໂອ້ ຍາວຢຽດຄິງນິ່ງຢູ່ ຄັກແນວນີ້ພີ່ນ້ອງ. ແຕ່ວ່າຕໍ່ເຕີມຫາມາໄດ້ກໍແມ່ນໃຊ້ງົບກໍບໍ່ຫຼາຍນະ. ເບິ່ງນີ້ ພໍໄດ້ໄມ້ສ່ວນໂຕນີ້ແຫຼະ ໂຕນີ້ແຫຼະຖືວ່າສຳຄັນແຫຼະພີ່ນ້ອງ ພວກເຄື່ອງເຮືອນນີ້ ຊຸດນີ້ເລີຍ. ໂຕນີ້ຊິເປັນພວກຄືພວກຄາງມັນແຫຼະ ເບິ່ງນີ້ເນາະ. ໂດຍ. ໂຕນີ້ 5 ຄູນ 10 ນີ້ຊິເປັນພວກໄມ້ຫຍັງເດ ຄືເປັນຢາງແທ້ ໄມ້ຍາງບໍ່ຈັກເນາະ. ບໍ່ໄມ້ຍາງກໍໄມ້ກຸງແຫຼະ ຕາມເບິ່ງ. ຢຽດນິ່ງໆຢູ່ ຄັກແຫຼະພີ່ນ້ອງເອີຍ. ຝັ່ງທາງນັ້ນນະບໍ່ແມ່ນເນາະ ດິນເຈົ້າເນາະ? ໂດຍ ບໍ່ແມ່ນ. ຂອງເຂົາເຈົ້າບໍ່? ໂດຍ. ມີແຕ່ບໍລິເວນນີ້. ໂດຍ. ໝ່ອງທີ່ເຫັນນີ້ແຫຼະພີ່ນ້ອງ ແຖວໆນີ້ກັບໝ່ອງນີ້. ຖ້າປຸກນີ້ຊິປຸກຢູ່ໃສນີ້? ປຸກຢູ່ນີ້. ໝ່ອງນີ້ເລີຍ? ໂດຍ. ເໝາະແລ້ວແມ່ນບໍ່ຢູ່ນີ້? ໂດຍ. ຮະ ເດີນແຖວນີ້ແມ່ນບໍ່? ໂດຍ. ນີ້ເດ້ພີ່ນ້ອງເອີຍ ມັນດິນອອກແບບສວຍໆ ສວຍຄາງໝູຫັ້ນນະ. ມັນໄປພຸ້ນພັດແຫຼມເນາະ. ໂດຍ. ນີ້ຫັ້ນນະ ເອົາ ກໍດີແລ້ວເນາະ ກໍລົງໄປເອົາເຫື່ອແຮງໄປສູ້ວ່າຊັ້ນຊະ. ໂດຍ. ທາງນ້ອງເພິ່ນນີ້ກໍຢາກໄປຢູ່ ແຕ່ວ່າມັນບໍ່ມີຜູ້ຢູ່ເຝົ້າເຮືອນ. ໂດຍ. ແລ້ວບໍ່ມີຜູ້ຢູ່ນຳນ້ອງນຳແດ່. ມື້ອື່ນນີ້ໄປຮຽນບໍ່ລະເຈົ້າ? ໂດຍ. ມື້ອື່ນວັນຈັນເນາະ. ມື້ນີ້ກໍວັນອາທິດ. ໂດຍ. ໄປຮຽນຢູ່ໃສ? ຮຽນຢູ່ໂຮງຮຽນໂຄກ ບ້ານດົງນາຂາມ. ໂຮງຮຽນໂຄກ. ໂດຍ. ບ້ານດົງນາຂາມ. ໂດຍ. ໄປທາງໃດ? ໄປທາງນີ້. ແລ້ວມັນກໍຊິມີໂຮງຮຽນໃຫຍ່ ພຸ້ນບໍ່? ໂດຍ. ໄປທາງຂຶ້ນອາດສະພອນພຸ້ນແຫຼະ. ທາງຂຶ້ນອາດສະພອນພຸ້ນ. ໂດຍ. ເວລາໄປ ໄປແນວໃດ ອັນຍ່າງໄປບໍ່? ຂີ່ລົດ. ມີລົດຢູ່. ໂດຍ. ລົດຫຍັງນະ? ລົດຖີບໄຟຟ້າ. ລົດຖີບໄຟຟ້າ. ໂດຍ. ໄຄຢູ່ຊັ້ນເນາະ ມີລົດຖີບໄຟຟ້າຂີ່ໄປ. ໂດຍ. ກະຖືວ່າສະດວກສະບາຍໃນຂັ້ນຕອນໜຶ່ງວ່າຊັ້ນຊະເນາະ. ໂດຍ. ຄືທາງຜູ້ເອື້ອຍນີ້ພັດອອກແລ້ວ. ໂດຍ. ເນາະ ອອກມາໄດ້ຈັກປີແລ້ວ ຈະອອກມາ? ຫຼາຍປີແລ້ວ. ຫຼາຍປີແລ້ວ. ໂດຍ. ຕັ້ງແຕ່ນ້ອງຍັງນ້ອຍ. ບໍ່ ຕອນເອື້ອຍເຈົ້າອອກຮຽນນີ້ເຈົ້າຈັກປີ? ຫຼານຍັງຢູ່ຫ້ອງ ມ.1 ຫ້ອງ ປ.1 ຢູ່. ຍັງຢູ່ຫ້ອງ ປ.1 ຢູ່. ຍັງບໍ່ຮູ້ຫຍັງເລີຍ. ບໍ່ຮູ້ຫຍັງເລີຍ. ໂດຍ. ສາເຫດທີ່ອອກນີ້ກະ ອອກມາເອົານ້ອງ. ອອກມາເອົານ້ອງ. ໂດຍ. ໃຈເລິກໆນັ້ນຢາກອອກຢູ່ບໍ່? ບໍ່. ຢາກຮຽນ. ຢາກຮຽນ. ໂດຍ. ແຕ່ກະຈຳເປັນ. ໂດຍ. ເພາະວ່າມັນບໍ່ມີຜູ້ເອົານ້ອງ. ໂດຍ. ຊ່ອຍພໍ່ຊ່ອຍແມ່ເນາະ. ໂດຍ. ປົກກະຕິແຫຼະພີ່ນ້ອງ ເຮັດໄດ້ໃດ ກະອ່ານໄດ້ຂຽນອອກຢູ່ລະຫວາ? ໂດຍ ພໍໄດ້ຢູ່ ລະຫວາເນາະ. ໂດຍ. 5 ບວກ 9 ເປັນ? ບໍ່ເປັນເລກ. ບໍ່ເປັນເລກ. ໂດຍ. ວ້າ ຄືຈະວ່າເປັນແມ່ຄ້າຢູ່. ເປັນແມ່ຄ້າກະບໍ່ເປັນເລກ. 5 ບວກ 9 ໃດ໋. ໂດຍ. ເອີ ປັບໝາກ 10 ເລີຍໂຕນີ້ເນາະ. ອາດຊິໄດ້ຢູ່ດອກພີ່ນ້ອງ ຫາກແຕ່ວ່າອັນນັ້ນຊື່ໆ ນັ້ນ ແຕ່ວ່າແບບໄດ້ກໍແບບຕ້ອງຄ່ອຍຄິດນະ. ໂດຍ. ແມ່ນບໍ່? ໂດຍ. ເຈົ້າກໍຄືບໍ່ຄິດເບິ່ງລະ ເມື່ອກີ້ລາວບ່າວຖາມຢູ່. 9 ບວກ 5 ນີ້ກໍດຶງມາໃສ່ໝາກໜຶ່ງກໍເປັນ 10 ລະ. ເອີຍ ເອົາ ກໍດີແລ້ວລະເນາະ. ໂດຍ. ກໍພໍອັນໄດ້ຂຽນອອກ ໄປໃສມັນຈັ່ງສະດວກສະບາຍແດ່. ຄືທາງນ້ອງເພິ່ນນີ້ກໍຮຽນນະຕອນນີ້ເນາະ ກໍຕັ້ງໃຈຮ່ຳໃຈຮຽນນັ້ນແຫຼະເນາະ. ຢ່າງບໍ່ໄດ້ແທ້ກໍອັນໄດ້ຂຽນອອກກໍໂອເຄລະ ໄປເຮັດການເຮັດງານ. ໂດຍ. ກໍແນ່ນອນແຫຼະພີ່ນ້ອງເນາະ ກໍບໍ່ວ່າແຕ່ຢູ່ໃສ ເຮັດງານນີ້ ເພິ່ນຢາກໄດ້ແຕ່ຄົນເປັນໜັງສື ຮ້ານອາຫານບໍ ຫຼືວ່າງານໂຮງງານບໍ ນູ່ນນີ້ນັ້ນນະພີ່ນ້ອງ. ຖ້າວ່າເປັນໜັງສືແດ່ກະຄ່າແຮງກະຊິສູງນຳແດ່ ແລ້ວກະມັນກະຊິໄດ້ດີກວ່າຜູ້ເພິ່ນຮຽນບໍ່ເກັ່ງວ່າຊັ້ນຊະ. ໂດຍ. ເນາະ. ໂດຍ. ຖ້າວ່າເຮົາມີບຸດມີຫຍັງເຮັດງານຢູ່ຝັ່ງເຮົາກະແມ່ນເອົາບຸດໄປຍື່ນຫັ້ນແຫຼະ ວ່າຈົບ ມ.ໃດ ປ.ໃດ ເງິນເດືອນກະຊິສະຕັດໃຫ້ເທົ່ານັ້ນເທົ່ານີ້ ມັນກະຊິດີກວ່າອັນຄືເຮົາບໍ່ມີບຸດນີ້ນະ. ໂດຍ. ແຕ່ອ້າຍກໍຍັງຈົບ ປ.5 ໜຶ່ງ ບໍ່ຕ່າງກັບເຈົ້າໄດ໋. ໂດຍ. ເຈົ້າຈົບ ປ.3. ໂດຍ. ຈົບ ປ.5 ໄປເລີຍ ບໍ່ດົນກໍໄດ້ ກໍຍ້ອນຄວາມຈົນນີ້ແຫຼະ ໜີຈາກບ້ານ ລົງໄປເຮັດງານຢູ່ທາງຝັ່ງໄທພຸ້ນ. ຈາກນັ້ນແລ້ວກໍຍາວເລີຍ ຈົນມາຮອດປັດຈຸບັນນີ້ແຫຼະ. ໂດຍ. ເນາະ ເຮົານີ້ກໍເປັນບ້ານນາຄຳໃຕ້ເນາະ. ໂດຍ. ບ້ານນາຄຳໃຕ້. ທີ່ອັນບ້ານນ້ອງເພິ່ນຢູ່ນີ້ກໍໄດ້ພີ່ນ້ອງ. ຍາມຂາຍເຄື່ອງຂາຍຂອງກໍແມ່ນອອກໄປຂາຍຢູ່ວັງໂຄ້ງແມ່ນບໍ່ ຫຼືວ່າແນວໃດ? ອອກມາຂາຍຢູ່ແຄມທາງ. ແຄມທາງວັງໂຄ້ງຕົ້ນຈຳສານະ? ໂດຍ. ຢູ່ຫັ້ນນະເປັນໝ່ອງສູນລວມນັ້ນເນາະ? ໂດຍ. ສູນລວມ. ໃຜມີເຄື່ອງມີຫຍັງກໍເອົາມາຂາຍ. ໂດຍ. ເຫັນຫຼາຍຢູ່ພີ່ນ້ອງເອີຍ ຢູ່ໃນຫັ້ນກໍໄດ້ ພວກແນວຢາກແນວກິນ. ໂດຍ. ໄດ້ເຄີຍໄປຄວຍຢູ່ບໍ່ຫອຍນະ? ບໍ່ເຄີຍ. ຮະ? ບໍ່ເຄີຍໄປ. ບໍ່ເຄີຍໄປຄວຍ. ຄວຍບໍ່ເປັນ. ໂດຍ. ເອົາ ແບບເຮົາໄປຫາຂຸດຕາມຄັນນາຄັນຫຍັງຫັ້ນນະ? ຢ້ານເປັນ. ເປັນ. ຮະ? ໄປຂົວນຳມັນຊິແຫ້ງ ດອນທີ່ມັນມີ ຊັ້ນກໍໄປຂົວໃນໜອງທີ່ມັນແຫ້ງ. ເອີ ນັ້ນແຫຼະ ຕຸ້ຍເດ້ຍາມນີ້ເນາະ. ໂດຍ ຕຸ້ຍ. ເຄີຍໄປຫານີ້ກໍຄັກແລ້ວ ຫາມາແກງນີ້. ໂດຍ. ໄດ້ການຢູ່. ໄປຫາຄວຍ ເພິ່ນຂາຍນີ້ເຮັດຖົງເທົ່າໃດນະ? ຄຳສົມມຸດ ຖົງ 10 ພັນ. ຫຼາຍເຕີບບໍ່? ຫຼາຍຢູ່. ພໍແລ້ວກະ ຄຳວ່າເຄີຍໄປຫາ ຄຳໄປກະໄດ້ຢູ່ບໍ່? ໄດ້. ໄດ້ຢູ່. ໂດຍ. ຫາມາໃຫ້ເດີ ຊິຊື້ເດີ. ໂດຍ. ຊິຊື້ເດ້ ຊິເມືອແກງນີ້ ຄິດຢາກຫັ້ນນະ ກໍຊິວ່ານີ້. ໄປກໍໄປໄກ ໄປຜູ້ດຽວບໍ່ໄດ້ ຢ້ານ. ບໍ່ແມ່ນແຖວເຂດນີ້ບໍ່? ບໍ່ ໄປພາກເຊ. ພາກເຊ? ໂດຍ. ເຊໃສລະ? ເຊພຸ້ນແຫຼະ. ໂອ້. ເຊຈຳພອນນີ້ແຫຼະ ແຕ່ວ່າໄປທາງນີ້. ໄປ ລົງໄປພຸ້ນ. ໂດຍ. ເຮົາໄປຫາຄວຍແຄມເຊພຸ້ນບໍ່ ຫຼືວ່າແນວໃດ? ບໍ່ ແບບ ແຕ່ບໍ່ໄດ້ພາກ ຄວາມພາກເຊ ໄປຂົວແຖວວ່າໄຮ່ນາ ຕາມໄຮ່ນາເຂົາ ແບບນາເຂົາແບບມັນມີຫອຍຫຼາຍ. ຕ້ອງຂ້າມໄປອີກ. ໂດຍ. ໄປຫາຢູ່ພຸ້ນ. ໂດຍ. ຖ້າໄປກໍຕ້ອງໄປໝົດມື້ ແລ້ວມື້ນີ້ ຄັນສົມມຸດວ່າໄປມື້ນີ້ກໍຕ້ອງຄ່ຳພຸ້ນແຫຼະມາ. ຄ່ຳ 5 ໂມງ 4 ໂມງ 5 ໂມງກໍມາ. ເພາະວ່າມັນ ໜຶ່ງມາມັນໄກ ເນາະ. ໂດຍ. ສອງມາແລ້ວກໍໄປຍ່າງເນາະ. ໂດຍ. ເພື່ອຊິໄດ້ ຄືເວົ້າຫັ້ນແຫຼະ. ໂດຍ. ຄືຊິບໍ່ທັນແຫຼະຊະມື້ນີ້ເນາະ. ໂດຍ. ມີແຕ່ວ່າໄວ້ມື້ໜ້າເທົ່ານັ້ນແຫຼະ. ໂດຍ. ຖ້າເຈົ້າມີໂອກາດເດີ. ໂດຍ. ຖ້າວ່າມີໂອກາດໄດ້ໄປຫາ ຫຼືວ່ານັດມື້ໄວ້. ໂດຍ. ດຽວລາວບ່າວຊິຊື້ຊ່ອຍ. ໂດຍ. ຊິເວົ້າງ່າຍໆ ກໍຊິສັ່ງໃຫ້ນ້ອງເພິ່ນ ຫາມາຂາຍໃຫ້ກໍວ່າໄດ້ນະພີ່ນ້ອງ. ຫອຍຈູບເຮົານີ້ລະຫວາ? ໂດຍ. ກໍຖືວ່າ ໂອ້ຍ ພີ່ນ້ອງເອີຍ ເບິ່ງແຍງທັງນ້ອງເນາະ ຢູ່ນຳກັນສອງຄົນ ເປັນຜູ້ໃຫຍ່ລະ ແຕ່ລະມື້ແຕ່ລະວັນນີ້ພາກັນຫາແນວນີ້ແຫຼະເນາະ. ໂດຍ ຫາແບບນີ້ແຫຼະ ໄປວັນໆນີ້ແຫຼະ. ບໍ່ໄດ້ເງິນຊື້ອັນແນວກິນ ກິນກັບເຂົ້າ ແບບຊື້ໝີ່ຊື້ໄຂ່ມາຕົ້ມມາທອດ. ຖ້າບໍ່ຫາກໍບໍ່ໄດ້ກິນ. ຊື້ແປ້ງນົວ ໂດຍ. ແລ້ວບັດນີ້ຂໍອະນຸຍາດຖາມ ອັນໄຮ່ນາຕາກ້າ ນາເຈົ້າກໍມີຢູ່ບໍ່? ມີ ບໍ່ຫຼາຍ. ມີ 10 ປາຍໄຮ່. 10 ປາຍໄຮ່. ໂດຍ. ແຕ່ລະປີໄດ້ເຂົ້າຈັກສອບ? ແຕ່ລະປີບາງທີກະສູງສຸດກະໄດ້ 20 ສອບ ບາງທີກະບໍ່ໄດ້ຫຼາຍ ໄດ້ 10 ປາຍ. ກຸ້ມກິນຢູ່ບໍ່ລະ? ບໍ່ກຸ້ມ. ບໍ່? ໂດຍ. ຮອດເດືອນໃດ? ເດືອນ 5 ເດືອນ 6 ກະໝົດ ບາງທີກະເດືອນ 7 ຄັນໄດ້ຮອດ 20 ສອບ. ເດືອນ 7 ຊິອອກກະໝົດແລ້ວ. ບໍ່? ໂດຍ. ຖ້າສົມມຸດວ່າມັນເບິດ ໃນຊ່ວງທີ່ຈະລົງລຳໄຮ່ລຳນານີ້ ເຮົາຈະໄປຫາໃສສະເຂົ້ານ້ຳ? ຢືມແມ່ເຖົ້າກິນ ໄປຫາຢືມ. ຢືມກູ້ເຂົາເຈົ້ານີ້? ໂດຍ. ໄປຫາຢືມ ບາງທີກໍຊື້ເອົາ. ຕົກປີໜ້າຟ້າໃໝ່ມາແລ້ວ ເກັບກ່ຽວແລ້ວ ແລ້ວເອົາມາແທນເພິ່ນ. ໂດຍ. ຖ້າວ່າຕົວເອງ ຖ້າວ່າບໍ່ຢາກແທນເຂົາກໍໄປດຳຊ່ອຍ ແບບໄປເຮັດຊ່ອຍເພິ່ນ. ໂອ້ ເຮັດຊ່ອຍເພິ່ນຈົນເພິ່ນແລ້ວ. ບໍ່? ຍາມດຳຍາມກ່ຽວ ເອົາແບບນີ້ກໍໄດ້. ຖືວ່າທົດແທນໃນສ່ວນທີ່ເຮົາເອົາເຂົ້າໄປຫັ້ນ. ໂດຍ. ທຸກປີບໍ່ເຮັດແນວນັ້ນ? ໂດຍ ທຸກປີ. ກໍຕ້ອງໄດ້ໄປເນາະ ຖ້າ ໂດຍ ສົມມຸດວ່າເຮົາບໍ່ເອົາເຂົ້າໃຫ້ເພິ່ນເນາະ. ໂດຍ. ຖ້າສົມມຸດວ່າເອົາເຂົ້າແທນກໍແມ່ນບໍ່ໄດ້ໄປໃນສ່ວນນີ້. ໂດຍ. ເອົາ ກໍຖືວ່າ ກະຂາດຢູ່ພີ່ນ້ອງເອີຍ ເລື່ອງເຂົ້າເລື່ອງນ້ຳກໍໄດ້ ມັນບໍ່ກຸ້ມວ່າຊັ້ນຊະ. ເດືອນ 6 ເດືອນ 7 ກໍເບິດແລ້ວວ່າຊັ້ນ. ໂດຍ. ເບິດແລ້ວກໍຕ້ອງໄປຢືມ. ໂດຍ. ໄປຢືມ ຫຼືວ່າມີເງິນມີຄຳກໍໄປຊື້ເອົານຳແດ່. ໂດຍ. ເນາະ ກໍຖືວ່າທາງນ້ອງເພິ່ນນີ້ກໍເປັນອີກຜູ້ໜຶ່ງພີ່ນ້ອງເອີຍ ທີ່ແບບວ່າ ນະຕອນນີ້ເນາະ ເປັນເສົາຫຼັກໃຫ້ນ້ອງກໍວ່າໄດ້ເດ້ນີ້. ໂດຍ. ພໍ່ແມ່ບໍ່ໄດ້ຢູ່ເດ້ ກໍຊິວ່ານີ້ ຈຳໃຈຈາກລາວກໍໄດ້ພີ່ນ້ອງ ລົງໄປກັບນ້ອງເນາະ. ໂດຍ. ພໍ່ກັບແມ່ ແລ້ວກໍນ້ອງລົງໄປເກັບກາເຟບໍ່? ໂດຍ ເກັບກາເຟ. ຢູ່ທາງປາກເຊພຸ້ນແຫຼະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ກະທາງອີຫຼ້າກິນເຂົ້າແລ້ວ? ຍັງ ຍັງບໍ່ທັນໄດ້ກິນ. ຍັງຢູ່? ໂດຍ. ໄດ້ຫຍັງກິນ? ໄດ້ປີ້ງໄກ່ບ່າວຍາວໃຫ້. ໂອເຄ ຊັ້ນພີ່ນ້ອງເອີຍ ໄປ ມີແຕ່ວ່າທາງລາວບ່າວຊິເອົາໝາກແຕງໂມໃຫ້. ໂດຍ. ມາເອົານຳລາວບ່າວພີ້ມາ. ໂດຍ. ພໍດີຊື້ມາຢູ່ພີ່ນ້ອງ ກະມາແບ່ງໃຫ້ນ້ອງເພິ່ນກ່ອນ. ມາແຕ່ແຍ່ໄຂ່ມົດແດງວ່າຊັ້ນ ໄປແຍ່ພຸ້ນເດີເນາະ. ໂດຍ. ຊ່ວງເຊົ້າໆ ພີ່ນ້ອງເອີຍ. ອຶບ ພໍດີລະ ກິນເຂົ້າອີ່ມແລ້ວກິນຂອງຫວານຕາມ. ອຶບ ໄປ ໂອ້ ໃຫ້ຫຼ້າເພິ່ນກ່ອນ. ໂອເຄ ເອົານັ່ງ. ຂອບໃຈເດີ. ໂອ້ຍ ພໍໄດ້ກິນເດີ. ໂດຍ. ໂອເຄ ໄປຊັ້ນ ມີແຕ່ລາວບ່າວຊິໄປວຽກຕໍ່ກ່ອນເດີ. ໂດຍ. ຈັ່ງໃດກໍສູ້ໆຫັ້ນແຫຼະ. ໂດຍ. ເນາະ ເບິ່ງແຍງກັນໄປ ໂດຍ ຢູ່ນຳກັນສອງຄົນ ກາງຄ່ຳກາງຄືນກໍຄືເຫັນແລ້ວພີ່ນ້ອງເອີຍ ໝ່ອງຫຼັບໝ່ອງນອນເພິ່ນກໍໄດ້ເນາະ. ໂດຍ. ຜຸພັງໄປນຳ ທີ່ວ່ານັ້ນລະ ເປັນທັງເຮືອນເປັນທັງນາ. ໂດຍ. ຢູ່ໝ່ອງດຽວກັນ. ໂດຍ. ເອົາ ໂອເຄລະ ສະບາຍດີເດີ. ສະບາຍດີ. ໃຫ້ຢູ່ດີມີແຮງ. ໂດຍ ເອົາຕຶ້ມອ້າຍ ເອົາຕຶ້ມອ້າຍ ຄືກັນ ຄືກັນ ຢູ່ດີມີແຮງ. ພຸ້ນລະ ໄວ້ມື້ໜ້າດຽວມາຢ້ຽມເດີ. ໂດຍ. ໂອເຄ ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆເນາະ. ເປັນອີກຄອບຄົວໜຶ່ງວ່າຊັ້ນຊະເນາະ ກະນ້ອງເພິ່ນກະບໍ່ໄດ້ຕົວະບໍ່ໄດ້ອຳພີ່ນ້ອງເອີຍ ກະຫຼິ້ນຫຼອນຕອນຫຍ້າກະສ່ຳທີ່ເຫັນນີ້ແຫຼະ. ພໍໄດ້ປຸກເຮືອນປຸກຊານ ໄຮ່ນາຕາກ້າກະມີ ແຕ່ບໍ່ຫຼາຍວ່າຊັ້ນເນາະ. ຄັນ າງພໍ່ກັບແມ່ ແລະ ນ້ອງລົງໄປເຮັດງານຢູ່ປາກເຊ ຫຼືວ່າໄປເກັບກາເຟເນາະ. ເຄື່ອງເຮືອນກະຊ່ຳທີ່ເຫັນພີ່ນ້ອງ ຖືວ່າໄດ້ໃນສ່ວນໜຶ່ງແລ້ວ ກະເສົານຳແດ່ເນາະ ທີ່ທາງພໍ່ກັບແມ່ໄດ້ຫາ ແລ້ວກະຄ່ອຍເກັບຫອມລອມລິບຫັ້ນນະພີ່ນ້ອງເນາະ. ຖືວ່າອັນນັ້ນຢູ່ ຖ້າສົມມຸດວ່ານ້ອງເພິ່ນໄດ້ຮັບການຊ່ວຍເຫຼືອນີ້ກະ ອັນນັ້ນພີ່ນ້ອງເອີຍ ກະຖືວ່າດີແຫຼະ ມີແບບວ່າສ່ວນໜຶ່ງແລ້ວຫັ້ນນະ ມີແຕ່ວ່າເພີ່ມກະນິດໆໜ້ອຍໆນະເນາະ. ເອົາ ພີ່ນ້ອງກະຊ່ອຍພິຈາລະນາເບິ່ງນຳກັນ ທັງນ້ອງໆເພິ່ນເນາະ ເປັນເດັກມີມາລະຍາດ ຫຼືວ່າເວົ້າຈາດີ ຮູ້ຈັກຄຳເວົ້າຄຳວ່າ ວ່າຊັ້ນຊະເນາະ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ຢູ່ດີມີແຮງ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວເນາະ ພົບເຈີກັນຄລິບໜ້າ. ສຳບາຍດີເດີພີ່ນ້ອງເດີ.